ທຸກຄົນເບິ່ງເດີ ຟ້າຢູ່ໆ ແລ້ວກໍນັ່ງເບິ່ງຄລິບ ແລ້ວກໍເອີ້ນໃສ່ແລ້ວວ່າ ເມຍເບິ່ງແດ່ ຫຍັງ? ເຮັດອາຫານອັນນີ້ໃຫ້ແດ່ ອາຫານຫຍັງເນຍ? ເຮັດອາຫານໃຫ້ແດ່ ເຮັດອັນນີ້ໃຫ້ກິນແດ່ ເພິ່ນວ່າ ແລ້ວກໍຍ່າງໄປເບິ່ງວ່າແມ່ນຫຍັງທຸກຄົນ. ທີ່ຈິງລະແມ່ນເພິ່ນໄປເຫັນຄລິບຄູອາລິງເຮັດຜັດໄກ່ໃສ່ແຈ່ວເສສວນຫັ້ນນະ ເພິ່ນຢາກກິນທຸກຄົນ ເພາະເພິ່ນມັກກິນເສສວນ. ເອດາເພິ່ນກໍບອກວ່າ ລູກກໍຢາກຄືກັນ ເພິ່ນວ່າ ແລ້ວກໍເລີຍບອກວ່າ ໂອເຄ ຄັນຢາກລະພາອອກໄປຊື້ໄກ່ຊິເຮັດໃຫ້ກິນ. ເຮົາກໍເລີຍອອກມາພາໄປຊື້ໄກ່ຢູ່ຊຸບເປີມາເກັດໃກ້ໆເຮືອນນີ້ແຫຼະທຸກຄົນ. ແລ້ວອອກມາແລ້ວກໍເຫັນເຄັກ ແລ້ວຢາກກິນເຄັກບາດນີ້ທຸກຄົນ. ຢູ່ຊຸບເປີມາເກັດນີ້ຫັ້ນນະ ອີ່ຫຍັງກໍແຊບໝົດ ແລ້ວຢາກກິນໄປ ແລ້ວກໍໄປເຫັນໂມຈົກໂມຈີ ເຫັນກະແລັມກໍຢາກກິນ. ຟ້າກໍຮ້າຍວ່າຄວບຄຸມຕົວເອງແດ່ ເພິ່ນວ່າ ແລ້ວກໍເລີຍໂອເຄ ຄວບຄຸມຕົວເອງແລ້ວ. ແຕ່ວ່າເຄັກນີ້ອົດບໍ່ໄດ້ແທ້ໆທຸກຄົນ ມັນແຊບໆ ມັນເປັນເຄັກລາເຕ້ນະ ແລະຈະມັກກິນເຄັກລາເຕ້ສຸດໆໄດ໋ທຸກຄົນ ມັນແຊບນະ ມັນເປັນແບບຫອມໆ ລາເຕ້. ມາຮອດແລ້ວກໍບໍ່ຟ້າວເຮັດເລີຍ ຄົວໄກ່ຫັ້ນ ທີ່ມາກິນເຄັກກ່ອນທຸກຄົນ ກິນແທ້ກິນວ່າສາມພໍ່ແມ່ລູກ. ແລ້ວບັດກິນເຄັກແລ້ວລະ ແລ້ວກໍຊິມາເຮັດຄົວໄກ່ໃສ່ແຈ່ວເສສວນຫັ້ນ. ມື້ນີ້ແລະໃຊ້ເປັນປີກໄກ່ເນາະ ແລ້ວກໍຂາໄກ່ໂຕນ້ອຍໆ. ກ່ອນຊິເຮັດແລ້ວກໍຈະເອົາມາຄັ້ນເກືອ ແລ້ວລ້າງນ້ຳດີໆກ່ອນ ເພາະວ່າໄກ່ຢູ່ພີ້ໄກ່ພັນ ເຂົາເຈົ້າຢາກມີກິ່ນນະທຸກຄົນ ແລ້ວກໍບໍ່ຮູ້ຊິອະທິບາຍແນວໃດ ມັນເປັນກິ່ນແປກໆນະ. ລ້າງໄກ່ໄວ້ແລ້ວໆ ແລ້ວກໍມາຕຳຫອມແດງ ກະທຽມ ແລ້ວກໍໝາກເຜັດ. ຫຼັງຈາກນັ້ນກໍເອົາເສັ້ນເສສວນມາຕົ້ມໄວ້ ເພາະແລະຊິໃສ່ເສັ້ນນຳ. ຕົ້ມເສັ້ນເສສວນໄປຈົນມັນສຸກລະ ແລ້ວກໍຈະເອົາໄປພັກໄວ້ ແລ້ວກໍຈະມາເລີ່ມຄົວໄກ່ເລີຍບາດນີ້. ແລະຄົວໄກ່ນີ້ກໍຈະມັກບໍ່ຄືກັນເນາະ ກໍຈະສູດໃຜສູດລາວ ແລະຫັ້ນຊິເຮັດອີກສະໄຕໜຶ່ງ. ຫຼາຍໆຄົນກໍຊິໃສ່ຫຼາຍແນວຕ່າງກັນໄປ ແຕ່ວ່າແລະຊິເຮັດສູດນີ້ ເພາະວ່າຟ້າຫັ້ນມັກກິນຫອມບົວໃຫຍ່ ກໍຊິໃສ່ຫອມບົວໃຫຍ່ເອົາ. ຄົວເຄື່ອງຈົນມັນຫອມແລ້ວ ກໍໃສ່ຫອມບົວໃຫຍ່ລົງໄປຄົວກັບໃສ່ໝາກເຜັດ ຄົວຈົນພໍມັນສຸກໜ້ອຍໜຶ່ງລະ ແລ້ວກໍຈະເອົາແຈ່ວເສສວນໃສ່ລົງໄປ. ແຈ່ວເສສວນມື້ນີ້ແລະຊິໃສ່ຫຼາຍແນວປົນກັນທຸກຄົນ ຈະມີແບບກາຍົກໂປ້ແດ່ ກາໂຕປາແດ່ ກາໂຕກຸ້ງແດ່ເນາະ ເອົາມາປະສົມກັນແນວລະໜ້ອຍ. ເອົາແຈ່ວໃສ່ປະສົມກັນແນວລະໜ້ອຍ ແລ້ວກໍຊິຜັດໄປຈົນມັນຫອມດີ ແລ້ວກໍຈະເອົາໄກ່ລົງເລີຍ. ໄກ່ນີ້ແຫຼະຄັ້ນເກືອ ແລ້ວກໍຊິງາມໆຊະທຸກຄົນ ແລ້ວກໍກິ່ນກໍບໍ່ເໝັນຫຼາຍ. ເອົາໄກ່ໃສ່ປຶບ ແລ້ວກໍຊິຄົວໄປ ແລ້ວບາດນີ້ຄົວໃຫ້ມັນເຂົ້າຊອສດີ ແລ້ວກໍປຸງລົດໜ້ອຍໜຶ່ງ. ແຈ່ວເສສວນມັນຊິເຄັມຢູ່ແລ້ວຫັ້ນນະ ແລ້ວກໍເລີຍຊິປຸງໃສ່ແຕ່ນ້ຳຕານກັບແປ້ງນົວໜ້ອຍໜຶ່ງ ແລ້ວກໍພໍ. ຫຼັງຈາກນັ້ນແລ້ວກໍຊິຄົວໆໄປ ແລ້ວກໍເອົາຝາປິດໄວ້ ເອົາຝາປິດໄວ້ແລ້ວ ແລ້ວກໍຊິອຸ້ມໄປໜ້ອຍໜຶ່ງ ແລ້ວນ້ຳຈາກໄກ່ກໍຊິອອກມານີ້ ມັນກໍຊິມີນ້ຳອາວຫຼາຍແນວນີ້. ຫຼັງຈາກນັ້ນແລ້ວກໍຊິຄົວຕໍ່ໄປເນາະ ຄົວໆໆ ຈົນວ່າມັນສຸກດີພຸ້ນລະທຸກຄົນ ຈົນວ່າໄກ່ແບບນຸ້ມໆດີຫັ້ນນະ. ແລ້ວກໍຊິເອົາເສັ້ນເສສວນ ຫຼືວ່າເສັ້ນດຳນີ້ໃສ່ລົງໄປເລີຍ ແລ້ວກໍຕື່ມຊອສຫອຍອີກໜ້ອຍໜຶ່ງ. ມາຮອດຕອນນີ້ລະວ່າຫອມແທ້ຫອມວ່າ ແລ້ວກໍເປັນຕາແຊບແຮງທຸກຄົນ. ບໍ່ແທ້ເດີ ແລ້ວບໍ່ເຄີຍເຮັດເມນູນີ້ກິນຈັກເທື່ອ ແລ້ວກໍບໍ່ເຄີຍເຮັດໃຫ້ຟ້າກິນຈັກເທື່ອທຸກຄົນ. ຫຼັງຈາກຄົນທຸກຢ່າງໃຫ້ເຂົ້າກັນດີ ແລ້ວກໍໂຮຍຫອມບົ່ວລົງໄປ ແລ້ວໜ້າຕາມັນກໍຊິໄດ້ເປັນແນວນີ້ທຸກຄົນ. ແລ້ວກໍຖອກໃສ່ຈານເລີຍ ໄດ້ພະທາດໃຫຍ່ໆ ສະໃຈຂະໜາດທຸກຄົນເອີຍ. ຫອມແທ້ຫອມວ່າ ຫອມຈົນຄັບເຮືອນ. ເອົາກິນອັນນີ້ແຊບຢູ່ ແຕ່ກໍຈັກເຜັດຈັກເຄັມຈັກນ້ຳມັນເນາະ ແລ້ວກໍຊິຊົງຊາໝາກນາວເຈົ້ານາງໄປກິນນຳທຸກຄົນເອີຍ. ເພາະວ່າເວລາເຮົາກິນໄຂມັນ ກິນເຜັດ ກິນເຄັມ ກິນໂຊດຽມແບບນີ້ ເຮົາຈະຕ້ອງດີທັອກອອກ ຈະຕ້ອງລ້າງ ຂັບລ້າງສານພິດອອກ. ທີ່ຈິງເຮົາກິນຫຼັງອາຫານກໍຈະດີທີ່ສຸດເນາະ ແຕ່ວ່າແລກັບຟ້າຫັ້ນນະ ມັກເອົາແບບມາກິນກັບນີ້ກັບນັ້ນທຸກຄົນ ເພາະວ່າມັນແຊບ. ໂດຍສະເພາະຟ້າເວລາກິນເຂົ້າປຽກ ກິນຕຳ ຫຼືວ່າກິນອີ່ຫຍັງແນວແຊບໆຫັ້ນນະ ຄັນມີຊາເຈົ້ານາງໃສ່ນີ້ ບີບໝາກນາວໃສ່ໜ້ອຍໜຶ່ງ ແລ້ວແມ່ນສຸດໃຈທ້າວລະ. ທັງກິນແຊບ ແລ້ວກໍທັງຫຸ່ນດີພ້ອມ ໃຜຊິບໍ່ຢາກກິນເນາະທຸກຄົນ. ນີ້ໃຜກໍຕ້ອງຈັດແຫຼະແບບນີ້ ແລະບໍ່ແປກໃຈວ່າເປັນຫຍັງຊາເຈົ້ານາງຈຶ່ງດັງ ແລ້ວກໍປັງແທ້ປັງວ່າ ຍ້ອນມັນແຊບ ແລ້ວກໍເຫັນຜົນໄວ. ໃຜທີ່ເປັນແມ່ຫຼັງຄອດຕຸ້ຍອະລຸດອະລາດນະ ຕ້ອງເອົາໄປຈັດ ກິນແລ້ວຈະສະບາຍສະບາຍໂຕທຸກຄົນ ໂລ່ງໆ ສາລະບົບຂັບຖ່າຍດີຂຶ້ນ. ແລະກິນມານີ້ໄດ້ເດືອນປາຍ ຖືວ່າເລີບສຸດໆເລີຍແຫຼະ. ແລະແລ້ວຟ້າເຫັນແລ້ວກໍ ອູ້ ຕາແຊບແທ້ເພິ່ນວ່າ ແລ້ວເພິ່ນກໍລຸຍເອົາ ລຸຍເອົາທຸກຄົນ. ກິນໄປຄຳທີໜຶ່ງ ທ້າວກໍຈົ່ມວ່າມັນເຜັດໃດ໋ ເພິ່ນວ່າ ອູ້ ເຜັດ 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 ຖ້າວ່າມື້ອື່ນຊິໄປວຽກຊິໄປແນວໃດ. ແຕ່ວ່າອັນຈົ່ມເຜັດຫັ້ນນະ ກໍຈົ່ມຄືຊື່ໆດອກທຸກຄົນ ມັນແຊບເດ້. ທ້າວກໍກິນເອົາ ກິນເອົາເດ້ບາດນີ້. ເຫັນຫຼາຍໆຄົນເຮັດກໍບໍ່ໄດ້ໃສ່ເສັ້ນເນາະ ແຕ່ວ່າແລນີ້ຊິໃສ່ເສັ້ນໄດ໋ທຸກຄົນ ເພາະວ່າແລກັບຟ້າມັກກິນເສັ້ນແຮງ. ເຮັດຄົວໄກ່ໃສ່ແຈ່ວເສສວນ ແຕ່ວ່າເອົາເສັ້ນລົງໄປນຳນີ້ ປ້າ ເລີດເລີຍທຸກຄົນ. ພຸ້ນນະ ກິນອັນນີ້ເຜັດໆແຊບໆ ແລ້ວເພິ່ນກໍຮູດຊາໃສ່ ໂອ້ຍ ຈະແມ່ນເຂົ້າກັນຄັກເພິ່ນວ່າ. ຂອງຟ້ານະ ແລຈະບີບໝາກນາວຫຼາຍໆໜ້ອຍໜຶ່ງທຸກຄົນ ແບບສົ້ມໆຄັກໆເລີຍແຫຼະ. ທ້າວກິນກໍຈະແບບ ໂອ້ ຖືກໃຈ. ແລະເມນູນີ້ຫັ້ນນະ ແລໄປຢູ່ໃສມາທຸກຄົນ ແລ້ວກໍບໍ່ເຄີຍເຮັດກິນຈັກເທື່ອ ບັດມາກິນຫັ້ນນະ ລະວ່າຕິດໃຈເອົາແທ້ວ່າແຊບ. ມັນກໍຊິເປັນຟີລກິນເສສວນ ແຕ່ວ່າມັນຊິຕ່າງເນາະທຸກຄົນ. ອັນໂຕຄົວນີ້ມັນຊິຫອມ ມັນຊິແບບບອກບໍ່ຖືກນະ ມັນຊິແບບຫອມໆມັນໆ ມັນຈະເປັນອີກຟີລໜຶ່ງ. ລົດຊາດມັນ ເທັກເຈີມັນຈະຄ້າຍໆກັນກັບກິນຈຸ້ມຈີນ ຫຼືວ່າຈຸ້ມເສສວນ ແຕ່ວ່າກັບຄວາມຫອມນີ້ແຫຼະ ມັນຈະຕ່າງແຮງ. ແລ້ວຟ້ານະກໍລັກເອົາຊາແລໄປກິນທຸກຄົນ ມັນຂອງຕົວເອງໝົດ ແລ້ວກໍມາກິນຂອງແລຕື່ມໄດ້ບາດນີ້. ຄືແລບອກຫັ້ນແຫຼະວ່າຟ້ານະມັກຊາເຈົ້ານາງແຮງ ມື້ໜ້າຈະໄດ້ສົ່ງໃຫ້ທ້າວສອງຫໍ່ທຸກຄົນ. ເວົ້າແລ້ວກໍລືມເອີ້ນທຸກຄົນມາກິນອັນນີ້ນຳກັນ ມາເດີທຸກຄົນເດີ ລອງເຮັດຄືແລກິນເດີ ແບບໃສ່ເສັ້ນນຳຫັ້ນນະ ຄັກແທ້ຄັກວ່າ ຫຼືວ່າໃສ່ຜັກນຳກໍຊິໄດ້ບໍ່ເນາະທຸກຄົນ. ມື້ໜ້າຊິເອົາຜັກໃສ່ນຳກ່ອນ ໃຫ້ເປັນແບບເສສວນໄປເລີຍ. ກິນໄປກິນມາພາກັນບຸກແທ້ບຸກວ່າ ຊາກໍໝົດ ອີ່ຫຍັງກໍໝົດ ເບິ່ງຄົວເສສວນກໍເກືອບໝົດທຸກຄົນ ຍັງໜ້ອຍດຽວ. ອັນຈານໃຫຍ່ໆຫັ້ນນະ ແລກັບຟ້ານະລຸຍເກືອບໝົດເລີຍທຸກຄົນ ເບິ່ງກອງກະດູກ ເບິ່ງຟ້າແຮ່ງກິນໝົດຫຼາຍແຮງ. ເມນູນີ້ບອກເລີຍວ່າ 10 ເຕັມ 10.